ນັ່ງດີໆ ເວົ້າລາວກໍບໍ່ໄດ້ແດ່ເນາະ. ມີແຕ່ເຈົ້າກັບໂດຍກໍໂອເຄຢູ່ເນາະ. ໂດຍ. ໃຫ້ເຂົາ ມັນບໍ່ເປັນ ມັນບໍ່ຄ່ອຍໄປເມືອງໄປບ້ານ. ມີແຕ່ໄປກັບປ່າກັບດົງນີ້ ໄປຫາກິນກໍໄດ້. ມີແຕ່ໄປຫາຢູ່ຫາກິນເນາະ. ໂດຍ. ໄປຫາ ໄປເມືອງກໍບໍ່ເຄີຍໄປ ແມ່ມັນເຄີຍໄປ ລູກຂ້ອຍລະບໍ່ເຄີຍໄປ. ແມ່ກໍບໍ່ເຄີຍໄປ? ບໍ່. ຄືວ່າແມ່ເຄີຍໄປ? ບໍ່ ມັນເຄີຍໄປ ຂ້ອຍບໍ່ມີເງິນໄປ. ໃຜເຄີຍໄປ? ນີ້ລູກຂ້ອຍນີ້ ຂ້ອຍບໍ່ເຄີຍໄປ ຢູ່ບ້ານນີ້ ເຈົ້າໄປ ເຈົ້າມີເງິນ. ຈົນ ອໍ ມີແຕ່ລູກໄປ? ບໍ່ ລູກຂ້ອຍມັນບໍ່ເຄີຍໄປ. ເຈົ້າກໍບໍ່ເຄີຍ? ຂ້ອຍລະບໍ່ເຄີຍໄປ. ໂອ້ ບໍ່ເຄີຍເຂົ້າໃນເມືອງ ພີ່ນ້ອງເອີຍ ບໍ່ເຄີຍໄປຕະຫຼອດຕະລີ. ຈົນຄົນຢູ່ບ້ານເຮັດຂ້ອຍ ຈົນຂ້ອຍຈົນນ້ຳຕາຍ້ອຍ. ເຮັດແນວໃດ? ເຮັດ ອາກ້ອຍໃຫ້ສົ່ງເສື້ອໃຫ້ຂ້ອຍ ຂ້ອຍໄປຫຼິ້ນ ໄປຫຼິ້ນໃຫ້ກໍສອງສາມຜືນ ເສື້ອຂ້ອຍກໍຈົນດີໃຈ. ເຂົາບໍ່ໄດ້ເຮັດເຈົ້າດອກນະ ເຂົາໃຫ້ເຈົ້າ ເຂົາອີດູສົງສານ. ກໍດີແຫຼະ. ສົງສານນີ້ຫຍັງກະເອົາ ເສື້ອຂາດ. ບໍ່ ບໍ່ແມ່ນເສື້ອຂາດ ສົ່ງເສື້ອກະຂ້ອຍໄປເບິ່ງ ເມືອເບິ່ງເຮືອນຂ້ອຍ ມີແຕ່ຂີ້ເປັດຂີ້ໄກ່ ສົງສານອີ່ຫຍັງ? ເຂົາເອົາໃຫ້ຫັ້ນໃດ໋. ເອົາໃຫ້ຂ້ອຍ ຄົນຢູ່ບ້ານເຮັດຂ້ອຍໃດ໋. ຂ້ອຍຈົນນ້ຳຕາຍ້ອຍ ນອນມື້ຄືນ. ບໍ່ໄດ້ແມ່ນເສື້ອໃໝ່ ເສື້ອເກົ່າໆ ເສື້ອທີ່ ເສື້ອເກົ່າ ບໍ່ແມ່ນເສື້ອໃໝ່ ເສື້ອເກັບໃນຂີ້ດິນ ຂີ້ເປັດຂີ້ໄກ່ນີ້ນະ. ໂດຍ. ເອົາໄປໃຫ້ຊຸມເຈົ້າໃສ່. ອອນຂ້ອຍໃສ່ ເຈົ້າກໍໃສ່. ບໍ່ ຂ້ອຍບໍ່ໃສ່ ນະ. ໂອ້ ເຂົາເຮັດແບບຊັ້ນເນາະ ເຂົາຮ້ອງມາເອົາເສື້ອຜ້າຊີ້ນະ. ໂດຍ. ແລ້ວກໍມີແຕ່ຂີ້ເປັດຂີ້ໄກ່ເຕັມ ເຂົາກໍໃຫ້ ຈົນເຕັມ. ຂ້ອຍເມືອເບິ່ງຢູ່ເຮືອນຂ້ອຍ ຈົນຂ້ອຍ ຈົນລູກຂ້ອຍ ຈົນດີໃຈ ແມ່ສົ່ງເສື້ອຢູ່ໃສເຈົ້າໄດ້ ສົ່ງເສື້ອຄົນຢູ່ບ້ານນີ້ໃຫ້ຂ້ອຍ ຂ້ອຍບໍ່ມີ. ເລີຍໄດ້ມາປືດເບິ່ງແລ້ວ ມີແຕ່ຂີ້ເປັດຂີ້ໄກ່. ໂດຍ. ເຈົ້າລະໄຫ້ບັດນີ້ເນາະ. ໄຫ້ ຈົນໄຫ້ ຈົນ ເຫຼືອໃຈ ເຫຼືອໃຈ ຈົນຄິດ ຈົນນອນ ຈົນນ້ຳຕາຍ້ອຍ. ຄິດ. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນ ຄຸນນັກທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມລາວຢູ່ເນາະ. ເອົາ ມື້ນີ້ກະຊິເຂົ້າມາຕິດຕາມເບິ່ງເນາະ ຄອບຄົວທາງສາວລີເພິ່ນເນາະ ແມ່ລູກສີ່ ພີ່ນ້ອງເອີຍເນາະ. ຫຼັງຈາກຊື້ດິນຊື້ດອນໃຫ້ມື້ວານນີ້ເນາະ ຈົບແລ້ວກໍຊິມາຕິດຕາມເບິ່ງເລື່ອງລາວຊີວິດຂອງເພິ່ນ ຫຼືວ່າຊີວິດເພິ່ນອີກຄັ້ງໜຶ່ງ ພີ່ນ້ອງ. ແລ້ວກໍຊິເຂົ້າມາແຈ້ງຂ່າວດີເນາະ ໃຫ້ເພິ່ນ ພີ່ນ້ອງເອີຍ. ພຸ້ນ ຈັກເຮັດຫຍັງ ເຮັດຫຍັງອັນນະ? ຊິກິນເຂົ້າ ຊິກິນເຂົ້າ. ໂດຍ. ລ້າງມືແຫຼະ. ພາກັນກິນຫຍັງ? ກິນກັບໝາກຂາມ. ຮະ? ຂາມຫວານ. ໂດຍ. ພາກິນກັບໝາກຂາມຫວານເນາະ. ມື້ນີ້ອັນນະ ພ້າວມາເດີ. ໂດຍ. ບໍ່ໄດ້ຊື້ຂອງມາຝາກ ລືມໄປເນາະ. ພ້າວມາບໍ່ໄດ້ແວະຕະຫຼາດເນາະ. ໂດຍ. ເຮົາກໍເລີຍມາເລີຍ ບໍ່ໄດ້ຊື້ຂອງມາຝາກ ພ້າວຢາກມາແຈ້ງຂ່າວດີເນາະ. ໂດຍ. ເລີຍ ໂອ້ ໝາກຂາມຫວານ. ໂດຍ. ໂອ້ ກິນກັບເຂົ້າກໍແຊບຢູ່ດອກເນາະນີ້. ພີ່ນ້ອງເອີຍເນາະ ກໍພາກັນກິນເຂົ້າກັບໝາກຂາມເນາະ. ໂດຍ. ເອົາ ສະບາຍດີເບິດສູ່ຄູ່ສູ່ຄົນ. ສະບາຍດີ. ໂດຍ. ໂອ້ ກິນເຂົ້າກັບໝາກຂາມຫວານເນາະ. ໂດຍ. ຄັກໄດ໋ໝາກຂາມຫວານນີ້ກະເນາະ. ຄັກ. ມື້ນີ້ກໍພ້າວມາ ພີ່ນ້ອງເອີຍ ວ່າຊິແວະຕະຫຼາດ ແລ້ວກໍເລີຍມາຮອດເຄິ່ງທາງ ລືມ ມົວແຕ່ເຂົ້າໄປແວະຖ່າຍທາງນ້ອງລິນດາກັນຍາ ພີ່ນ້ອງເອີຍ. ບໍ່ໄດ້ໂງ່ຕີເຂົ້າຕະຫຼາດ ມັນກໍໄກເຕີບ ກໍເລີຍລືມແດ່ນະ ໄປຊື້ ປີ້ງໄກ່ມາຝາກເນາະ. ໂດຍ. ບໍ່ເປັນຫຍັງເນາະມື້ນີ້? ບໍ່ເປັນຫຍັງເນາະ. ມີແຕ່ອັນນ່າ ມື້ແລງກໍໄປຫາເຍືອງຂຽດເດີ. ໂດຍ. ມື້ແລງກໍພາລູກພາເຕົ້າໄປຫາເຍືອງຂຽດ ພໍໄດ້ກິນເນາະ. ໂດຍ. ກະຫາຢູ່ຫາກິນເອງປົກກະຕິ ຄືເຈົ້າເຄີຍເຮັດຫັ້ນເດີ. ບາງເທື່ອເຮົາກະລືມ ກະຕ້ອງຂໍໂທດຂໍອະໄພ ລືມຊື້ນັ້ນຊື້ນີ້ມາໃຫ້ ແມ່ນບໍ່ລະ? ແມ່ນລະ ເນາະ. ເອົາ ບາງເທື່ອກະມັນເບິດງົບອີກເດ້ສະນາ. ແຕ່ທີ່ຈິງຫາ ຊຸມເຈົ້າກະ ອັນຂະຫຍັນຢູ່ ກະມີແຕ່ຫາກົບຫາຂຽດຄືເກົ່າທີ່ເຄີຍເຮັດຫັ້ນເນາະ ພໍໄດ້ກິນງົມຫອກງົມຫອຍຫັ້ນແຫຼະເນາະ. ມີລະຂຽດຫຼາຍ. ຂຽດບໍ່? ຂຽດນາ. ຂຽດນາ. ໂດຍ. ສ່ວນຫຼາຍນີ້ເຮົາໄປຂຸດເອົາບໍ່ ຫຼືໄປແຍ່ເອົາ? ໄປຂຸດ. ເຫັນເຈົ້າໄດ້ກະປູມື້ນັ້ນໄປຂຸດ ອັນລູກສາວໄປຂຸດຫະ ກະປູໃນຫ້ວຍບໍ່? ໂດຍ ກະປູໃນຫ້ວຍ ຂ້ອຍກໍຂຸດໄດ້. ມັນເລິກບໍ່ກະປູ? ເລິກ. ກະປູຫຍັງ? ກະປູຫ້ວຍ. ປູຫ້ວຍຫະ? ຫ້ວຍໂຕໃດນະ? ຫ້ວຍ ມັນແມ່ນແຖວໜ້າບ້ານ. ຫ້ວຍໃຫຍ່ເນາະ. ຫ້ວຍໃຫຍ່. ມັນເລິກເລີຍ ກະປູ ກະປູຄາຍເນາະ ຊື່ມັນເນາະ ກະປູຫ້ວຍ ກະປູຄາຍເນາະ. ໂດຍ. ກະປູຫ້ວຍຫັ້ນແຫຼະພີ່ນ້ອງ. ຂ້ອຍຂຸດຈົນເມື່ອຍ ຈົນພັກມາຂຸດ ຂຸດຕໍ່. ກະປູນີ້ໃດ? ກະປູຫ້ວຍນີ້ ເພື່ອຊິໄດ້ໂຕໜຶ່ງເນາະ. ຕີໄດ້ໂຕໜຶ່ງ. ເຮົາຂໍເກາະເອົາໄດ້ບໍ່ກະປູນີ້? ບືນຈົນເກືອບ 10 20. ມັນຫຍັງ ບືນຫຍັງນະ? ບືນຂຸດ. ບືນຂຸດກະປູນີ້ໃດ? ກະປູຫ້ວຍນີ້. ໂດຍ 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 ໂດຍ. ຂ້ອຍກໍໄປຫາກິນກໍໄດ້. ຫາເງິນຫາຄຳກໍບໍ່ມີ. ແຕ່ຫາຢູ່ ຫາກິນນີ້ໄດ້ຢູ່ ຂ້ອຍໄປ. ກໍແບບຊັ້ນແຫຼະ ຫາເງິນຫາຄຳມັນກໍບໍ່ມີບ່ອນຫາເນາະ. ໂດຍ. ແຖວນີ້ແຮງບໍ່ມີໃຜຮັບຈ້າງທາງນີ້ເນາະ ບໍ່ມີໃຜຈ້າງເຮົາເນາະ. ບໍ່ ບໍ່ມີ. ນອກຈາກຍາມໄຮ່ຍາມນາແມ່ນບໍ່? ແຊບຢູ່ບໍ່ກິນເຂົ້າຂາມ? ແຊບຢູ່. ແຊບ. ຂ້ອຍຄິດໄປເຈົ້າບໍ່ໄດ້ມາ ຂ້ອຍໄປ. ມາຢູ່ດອກ ມື້ນີ້ນັດກັບນາຍບ້ານວ່າ ອັນ ຊິມາແຈ້ງຂ່າວດີເຈົ້າເຮັດເລື່ອງອັນນັ້ນເດີ. ໂອ້. ເລື່ອງເຮັດກະທ່ອບເດີ. ໂດຍ. ເຮົາກໍມາຕັ້ງໂຄງຮ່າງຂຶ້ນກ່ອນເນາະ. ໂດຍ. ເຮົາຈັ່ງໄປຊື້ຝາແລ້ວກໍໄລ່ເບິ່ງສັງກະສີວ່າມັນຈັກແຜ່ນຈັກແຜ່ນເນາະ. ໂດຍ. ແຕ່ນາຍບ້ານເພິ່ນບໍ່ວ່າງມື້ນີ້ເນາະ ນັດກັນວ່າຊິມາເຮັດອັນນັ້ນກະທ່ອບໃຫ້ເຈົ້າຫັ້ນແຫຼະ. ແລ້ວເພິ່ນບໍ່ວ່າງເນາະ ເພິ່ນໄປເຮັດຂົວເນາະ ຂົວທາງມາຫັ້ນແຫຼະພີ່ນ້ອງເອີຍ. ມັນຂົວກໍບັກສູງເນາະ ຫ້ວຍຕົວນັ້ນເນາະ ຫ້ວຍຕົວນັ້ນມັນສູງພີ່ນ້ອງເອີຍ. ໂດຍ. ມັນວ່າເວລານ້ຳມາແລ້ວ ມັນພັດຂົວເຊ ແລ້ວເພິ່ນດຶງຂົວກັບຄືນມາ ມັນດຶງຍາກ ຄົນເບິດບ້ານດຶງບໍ່ມາຂົວ. ໄມ້ບັກໃຫຍ່ເພິ່ນເອົາມາເຮັດຂົວເນາະ. ໂດຍ. ເຮັດເບິດລຳເລີຍເນາະ ຄວາມສູງຂົວກໍເກືອບ 10 ແມັດພຸ້ນແມ່ນບໍ່? ບາດນີ້ມັນລົດສູງແຕ່ເວວຢູ່ພີ່ນ້ອງເອີຍ. ດຽວຊິຖ່າຍໃຫ້ທຸກຄົນເບິ່ງມື້ໜ້າ. ປົກກະຕິນີ້ເຮົາກິນເຂົ້າກັບຫຍັງແຕ່ລະມື້ນະ? ກິນແກງໜໍ່ໄມ້. ເອີ ໄປຊັ້ນແຫຼະເນາະ ສອງສາມເມນູເນາະ. ແຕ່ລະມື້ນີ້ເຮົາບໍ່ໄດ້ຢູ່ເດ້ແຕ່ເກົ່າເນາະ. ບໍ່. ອອກໄປຫາກິນເນາະ. ໄປຫາກິນຈົນຄູ່ມື້ຄູ່ມື້ໄປ. ຂ້າເຮົາສູ່ເຮົາເຂົ້າມາຊ່ວຍເຫຼືອແລ້ວຈັ່ງພາກັນຢູ່ເນາະ. ໄປຫາກິນຈົນຄູ່ມື້ເລີຍ. ໄປເລີຍ. ຂ້ອຍບໍ່ໄດ້ຢູ່ບ້ານນີ້. ບໍ່ມີເວລາຢູ່ເນາະ ມີແຕ່ເຂົ້າດົງເຂົ້າປ່າເນາະ. ໂດຍ. ອັນນີ້ກໍຂ້ອຍຢາກໄປຈົນຂ້ອຍໄປເລີຍ ຄູ່ມື້ຄູ່ມື້. ເຫັນເຂົາມາຊ່ວຍເຫຼືອແລ້ວກໍຢູ່ເນາະ. ໂດຍ. ກໍມີແຕ່ໃຫ້ລູກໄປແທນ ຫຼືວ່າຈັ່ງໃດ? ເອົາໃຫ້ລູກຂ້ອຍໄປ. ໂດຍ. ລູກຂ້ອຍລະເຄີຍໄປຫາກິນໄດ້ຊ່ຳນີ້. ເຂົາຫາກິນເບິດເນາະ. ກະຕອນເຊົ້າມາກະໃຫ້ເຂົາອອກແຕ່ເຊົ້າໆ ໄປຫາຢູ່ຫາກິນ ຂຸດມັນຈັ່ງບໍ່ແດດເນາະ. ໂດຍ. ເພື່ອຊິເຮົາຊິເຂົ້າມາກະປະມານ 10 11 ໂມງ 12 ໂມງຫຍັງປະມານນີ້ເນາະ. ບາງມື້ກໍມັນຄ່ອນຂ້າງຈະໄກແດ່ ບາງເທື່ອກໍໄປຢ້ຽມຢາມມັນຄອບຄົວຄົນອື່ນນຳແດ່ຊີ້ນະ. ໂດຍ ເນາະ. ລູກຂ້ອຍໄປຂໍນຳຂາມນີ້ ແມ່ເອີຍ ຂ້ອຍໄປຂໍມະຂາມຫວານຊິຝາກເຈົ້ານີ້. ນີ້ຂ້ອຍຈົ່ງເອົາໄວ້ຖົງໜຶ່ງ. ໂອ້ ມາຂໍຢູ່ໃສນະ? ນີ້ໄປ ເຈົ້າໄປຂໍຢູ່ໃສ? ໄປຢູ່ພຸ້ນ ມັນໄກ. ເອີ ມີບໍ່ຢູ່ນີ້ມະຂາມຫວານ? ມີ. ໄປຊື້ເອົາກໍໄດ້ ຊິເອົາເງິນໃຫ້ເດີ. ໄດ້. ເອີ ອັນນີ້ໄປຂໍ. ບໍ່ມີເງິນກໍຂໍເອົາກ່ອນເນາະ. ໄປກັບສາວຕຸ້ຍ. ເອີ ໄປກັບນ້ອງຕຸ້ຍຫະ? ໂດຍ. ມື້ໜ້າບໍ່ລະຊິເຂົ້າໄປຢ້ຽມຢາມຄອບຄົວນ້ອງຕຸ້ຍຢູ່ ເຫັນວ່າເປັນອັນນ່າ ເປັນຫຼານເຈົ້າບໍ່? ຫຼານຂ້ອຍ ອັນນີ້ຜູ້ເອື້ອຍ ຂ້ອຍຜູ້ນ້ອງ. ໂອ້ ແມ່ພ້ອມກັນ ແມ່ດຽວກັນ. ໂດຍ. ສະແດງວ່າຕຸ້ຍນະເປັນຫຼານເຈົ້າ. ຫຼານຂ້ອຍ. ແມ່ຂອງລາວນະເປັນເອື້ອຍເຈົ້າ. ໂດຍ. ຜູ້ທີ່ອັນນ່າ ໄປຫາຂຽດມື້ນັ້ນໃດ ເຮົາກໍຄິດວ່າລູກເຈົ້າໃດ ມັນບໍ່ແມ່ນມັນເນາະ. ໂດຍ. ເອີ ເປັນຫຼານພີ່ນ້ອງເອີຍ. ເອີ ໄດ້ຟັງກໍໄປ. ກິນເຂົ້າກັບມະຂາມ ມະຂາມຫວານຄັກແນ່ເນາະ. ໂດຍ. ແຊບຢູ່ດອກພີ່ນ້ອງເອີຍ. ຊິເຕາະຕາລະ ໄປ ປູສະຫງວະເລີເວີຍ. ແລ້ວຊິໄປກິນນ້ຳບໍ່? ໂດຍ. ລາວຊິໄປກິນນ້ຳພີ່ນ້ອງເອີຍ. ພີ່ນ້ອງເອີຍ ແຊບບໍ່ ກິນເຂົ້າກັບມະຂາມ? ແຊບແລ້ວ. ແຊບຢູ່ເນາະ. ໂດຍ. ເຈົ້າໄດ້ແຊບບໍ່ລະ ກິນເຂົ້າກັບມະຂາມ? ແຊບ. ບໍ່ຕ້ອງອາຍດອກ ບໍ່ຕ້ອງປິດໜ້າກໍໄດ້. ເອື້ອຍເພິ່ນສົງໄສໄປຫາງົມຫອຍແລ້ວມື້ນີ້ເນາະ ໄປຫາຂຸດຂຽດແລ້ວເນາະ. ມື້ວານນີ້ເພິ່ນໄດ້ກົບວານນີ້ເນາະ ແມ່ນບໍ່? ແມ່ນແລ້ວ. ອັນນ່າ ເພິ່ນໄປຂຸດວານໄດ້ກົບໂຕ ສອງໂຕແມ່ນບໍ່? ວານນີ້ທາງອັນເອື້ອຍເພິ່ນກໍໄປຂຸດກົບມາ. ພີ່ນ້ອງ. ຕອກ ໂອ້ ໄມ້ກວາດບໍ່ນະ? ດຽວຊິຊື້ໄມ້ກວາດເຂົ້າມາໃຫ້ອັນໜຶ່ງ. ຖ້າໄມ້ກວາດກວາດເຮືອນນະ ໄປກວາດພື້ນບໍ່ໄດ້ເດ້ເນາະ. ບໍ່ໄດ້. ກິນເຂົ້າແລ້ວກໍປັດເຮືອນປັດຊານເນາະ. ຕອນຕອກ. ພ້ານະດາມໄດ້ບໍ່? ພ້າ ເອີ ບໍ່ ດ້າມມັນຫຼອນ ຈັກກະຫາແນວມາດາມເອົາ. ອັນນ່າກັບໄຟທີ່ມັນເກົ່າເດ້ ຢາງກັບໄຟຫາກໍໄດ້ເດີ. ໂດຍ. ເອົາຢາງກັບໄຟ ອັນ ທຸບໆ ແລ້ວເກັບຖິ້ມລົງຫັ້ນກໍໄດ້ ແລ້ວກໍໄປເຜົາອັນດ້າມມັນນີ້ໃຫ້ມັນຮ້ອນເນາະ ແລ້ວເຈົ້າກໍດາມ. ພີ່ນ້ອງເອີຍ ບອກເພິ່ນດາມພ້າ ດາມເປັນຢູ່ບໍ່ພ້າ? ບໍ່ ມັນບໍ່ເຄີຍດາມ. ບໍ່ເຄີຍກໍເຮັດເອົາ ເອົາຢາງ ເອົາອັນນັ້ນເດ້ ກັບໄຟແຕກຫັ້ນເດ້ ກັບໄຟແຊັກ ກັບໄຟນີ້ເຮົານີ້ເນາະ. ກັບໄຟ ກັບໄຟ ກໍໃຫ້ ກັບໄຟ ກະມຶດນ້ຳມັນກະບໍ່? ເອີ ແລ້ວກໍທຸບ ອັນ ທຸບອັນນ່າ ເອົາຢາງມັນຫາໃສ່ ແລ້ວກໍເຜົາດ້າມມັນ ແລ້ວກໍແດກເຂົ້າໄປ ທັງເຂົ້າໄປ ມັນກໍຈະຄວັນກຸ້ມໆເນາະ. ເຮັດເປັນຢູ່ບໍ່ນີ້ເວົ້າ? ເຮັດເປັນ. ເອີ ລອງເຮັດເບິ່ງເດີ ເທົ່າແຫຼະ ພັນມັນ ຢ່າມັນກະເດີນໃສ່ເຂົ້າໃສ່ຫຍັງເນາະ. ໂດຍ. ພັນຟືນພັນຫຍັງ. ມື້ນີ້ກະ ອັນນ່າ ເອົາໄປນັ່ງພຸ້ນ ນັ່ງດີໆ ມາແຈ້ງຂ່າວດີເດີ. ໂດຍ. ຂ່າວດີກະຊິມີກະຕ໊ອບໃໝ່ ຊິງາມແດ່ໜ້ອຍໜຶ່ງເນາະ. ໂດຍ. ເອີ ມື້ອື່ນຊິມາເຮັດກະຕ໊ອບໃຫ້ເນາະ. ອັນນີ້ກະເປັນຜູ້ໃຫຍ່ເດີ. ໂດຍ. ທັງສາມທ່ານຄືເກົ່າເດີ. ຈຳໄດ້ຢູ່ບໍ່ທັງສາມທ່ານວານນີ້? ສາມທ່ານ. ຜູ້ໃຫຍ່ທັງສາມຄົນ. ໂດຍ. ຮູ້ຢູ່ບໍ່? ຈຳເພິ່ນໄດ້ຢູ່ບໍ່ວານ? ຊື່ຫຍັງແດ່? ຄົນບໍ່? ຄົນຢູ່ບ້ານຂ້ອຍເນາະ ບ້ານໃສ? ບໍ່ ຂ້ອຍຖາມວ່າຜູ້ໃຫຍ່ອັນນ່າທີ່ຊື້ດິນໃຫ້ເຈົ້າຈຳໄດ້ຢູ່ບໍ່? ສາມທ່ານ. ຮະ? ບໍ່ເຂົ້າໃຈ. ບໍ່ເຂົ້າໃຈ. ໂດຍ. ເຮົາວ່າມາແຈ້ງຂ່າວດີມື້ນີ້ເດີ ຂ່າວດີທີສອງ ວ່າຊິເຮັດກະຕ໊ອບໃຫ້ເຈົ້າຫັ້ນແຫຼະ. ໂດຍ. ຜູ້ໃຫຍ່ທັງສາມທ່ານຄືເກົ່າຫັ້ນແຫຼະ. ໂດຍ. ຜູ້ທີ່ຊ່ວຍເຫຼືອເຈົ້າຫັ້ນແຫຼະ ທັງສາມຄົນຄືເກົ່າ. ໂດຍ. ແລ້ວຈຳເພິ່ນໄດ້ຢູ່ບໍ່? ຈຳໄດ້ຢູ່. ມີຊື່ຈັ່ງໃດແດ່? ຊື່ເຈົ້າຢູ່ໃສ? ບໍ່ ຜູ້ໃຫຍ່ທີ່ຊ່ວຍເຈົ້າຫາ ຊື່ຈັ່ງໃດແດ່? ເຈົ້າຈຳໄດ້ຢູ່ບໍ່? ບໍ່ ບໍ່ເຂົ້າໃຈ. ບໍ່ເຂົ້າໃຈເລີຍ. ບໍ່. ງົງເລີຍພີ່ນ້ອງເອີຍ ບາດນີ້ ເອົ້າ ຊິວ່າຈັ່ງໃດດີເນາະ. ອັນນ່າ ຜູ້ທີ່ຊື້ດິນໃຫ້ເຈົ້າເມື່ອວານນະ ຮູ້ບໍ່? ຜູ້ໃຫຍ່ໃນຊ່ອງວາລະນີ້ນະ ຮູ້ຢູ່ບໍ່? ພີ່ນ້ອງເອີຍ ເພິ່ນກະງົງສັກພັກໜຶ່ງເນາະ. ຂ້ອຍໝາຍຄວາມວ່າ ຜູ້ໃຫຍ່ທີ່ຊື້ ອັນນ່າ ເຂົ້າຂອງໃຫ້ເຈົ້ານີ້ ແລ້ວກໍຊ່ວຍເຫຼືອເຈົ້ານີ້ ມີສາມທ່ານ ມີສາມຄົນ. ໂດຍ. ເຈົ້າຮູ້ຊື່ເພິ່ນຢູ່ບໍ່? ຄື ຮູ້ບໍ່? ຮູ້ໄດ້. ມີແມ່ຫຍັງ? ແມ່ຕູ້. ແມ່ນາງແກ້ວ. ແມ່ທ່ອນແກ້ວ. ແມ່ທ່ອນແກ້ວ. ແລ້ວກໍແມ່ຕູ້ອີກຄົນໜຶ່ງ. ແມ່ຕູ້. ແມ່ຕູ້ນົງ. ແມ່ຕູ້ນົງ. ແລ້ວກະ ພໍ່ນົງ. ພໍ່ຕູ້ຈັນ. ພໍ່ຕູ້ຈັນ. ແມ່ຕູ້ກັບພໍ່ຕູ້ ພໍ່ຕູ້ນົງກັບແມ່ຕູ້ ອັນ USA ເດີ. ໂດຍ. ແມ່ຕູ້ USA ກໍມີເດີ. ໂດຍ. ແມ່ຕູ້ USA. USA. ເຂົ້າໃຈ. ມີສາມແມ່ລູກເດີ. ໂດຍ. ມີແມ່ຕູ້ນົງ ຄຳບຸນເຮືອງ ແລ້ວກະແມ່ຕູ້ USA. ໂດຍ. ແລ້ວກະແມ່ທ່ອນແກ້ວ USA ຄືກັນເດີ. ໂດຍ. ທີ່ເພິ່ນຊ່ວຍເຫຼືອເຈົ້ານີ້ ເພິ່ນກະໃຫ້ມາແຈ້ງຂ່າວດີ. ໂດຍ. ຂ່າວດີກະຄືເງິນທີ່ເພິ່ນຊ່ວຍມານະ ທັງສາມທ່ານເລີຍເດີ. ໂດຍ. ເພິ່ນກໍຊ່ອຍສົມທົບເຂົ້າມາທັງສາມຄົນເລີຍເນາະ. ໂດຍ. ອັນນ່າ ລວມເຂົ້າມາກະພໍດີເປັນ 1,500 ດອນພຸ້ນໃດ໋. ໂດຍ. ເຂົ້າໃຈບໍ່? ເຂົ້າໃຈແລ້ວ. 1,500 ດອນຫຼາຍໃດ໋. ໂດຍ. ມື້ວານນີ້ກໍເບິດໄປ ອັນນ່າ 13 14 ລ້ານກວ່າ ຊື້ອັນໄມ້ນຳແດ່. ໂດຍ. ຊື້ໄມ້ເສັ້ນມາໃຫ້ເຈົ້າ ແລ້ວກໍຕໍ່ໄປກໍຊິຊື້ສັງກະສີເດີ ແລ້ວກໍຊິຊື້ຜ້າແຖບມາໃຫ້ເຈົ້າເດີ. ໂດຍ. ແລ້ວກໍຊິຕັ້ງຈ້າງຕັ້ງວານຫາທາງນາຍບ້ານເນາະ ເຮັດກະຕ໊ອບໃຫ້ຊຸມເຈົ້າເດີ. ດີໃຈຢູ່ບໍ່ນີ້ ຂ່າວດີ? ດີໃຈຫຼາຍໆ. ດີໃຈຢູ່ບໍ່? ດີ ດີໃຈຫຼາຍໆ. ໄປລະລະ. ດີໃຈຫຼາຍ. ໄປລະ. ເຈົ້າເດ້ ເຈົ້າກໍດີໃຈຄືກັນບໍ່? ພີ່ນ້ອງເພິ່ນ ໂດຍ ເພິ່ນວ່າ ຂ້ອຍດີໃຈແຫຼະ ຈົນນອນເມື່ອຄືນນີ້ກໍຈົນຄິດຮອດແມ່ຕູ້ ຄິດຮອດພໍ່ຕູ້ ຊ່ວຍເຫຼືອຂ້ອຍ ແລ້ວກໍແມ່ທ່ອນແກ້ວ ແມ່ທ່ອນແກ້ວ ແລ້ວກໍແມ່ຕູ້ USA ແມ່ຕູ້ USA ເດີ ຂ້ອຍຈົນຄິດຮອດ ຄິດເຖິງ ຈົນແຕ່ກີ້ຂ້ອຍບໍ່ໄດ້ປານນີ້ ຈົນຫາການີ້ຂ້ອຍໄດ້ ກໍຈົນ ຂ້ອຍຈົນດີໃຈຫຼາຍໆ ເນາະ ຢູ່ກັບຜົວກໍບໍ່ໄດ້ຊ່ຳນີ້ນະ. ບໍ່ໄດ້ເລີຍບໍ່? ໂດຍ. ເພິ່ນເນາະ ເພິ່ນບໍ່ພາເຮັດພາສ້າງເນາະ ກໍຍາກແດ່ແຫຼະເນາະ. ຍາກ. ພີ່ນ້ອງເອີຍເນາະ ເອົາ ກໍດີໃຈນຳ ບັດນີ້ກໍຊິໄດ້ກະຕ໊ອບໃໝ່ເນາະ. ໂດຍ. ແລ້ວກໍເຮັດກະຕ໊ອບແລ້ວ. ໂດຍ. ກໍຊິແຈ້ງຂ່າວດີໃໝ່ອີກເທື່ອໜຶ່ງເນາະ. ໂດຍ. ວ່າຊິເຮັດຫຍັງຕໍ່ໄປ ຫຍັງປະມານນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ຈັ່ງໃດກະດີໃຈນຳເພິ່ນ ພີ່ນ້ອງເອີຍ ທັງສາວລີ ແມ່ລູກສີ່ເນາະ. ໂດຍ. ເອົານະ ນັ່ງເລີຍເດ້ ນັ່ງເລີຍ ເວົ້າລາວກໍບໍ່ໄດ້ແດ່ເນາະ. ມີແຕ່ເຈົ້າກັບໂດຍກໍໂອເຄຢູ່ເນາະ. ໂດຍ. ໃຫ້ເຂົາ ມັນບໍ່ເປັນ ມັນບໍ່ເຄີຍໄປເມືອງໄປບ້ານ. ມີແຕ່ໄປກັບປ້າກັບ ກັບດົງນີ້ ໄປຫາກິນກໍໄດ້. ມີແຕ່ໄປຫາຢູ່ຫາກິນເນາະ. ໂດຍ. ໄປຫາ ໄປເມືອງກໍບໍ່ເຄີຍໄປ ແມ່ມັນເຄີຍໄປ ລູກຂ້ອຍລະບໍ່ເຄີຍໄປ. ແມ່ກໍບໍ່ເຄີຍໄປ? ບໍ່. ຄືວ່າແມ່ເຄີຍໄປ? ບໍ່ ມັນເຄີຍໄປ ຂ້ອຍບໍ່ມີເງິນໄປ. ໃຜເຄີຍໄປ? ນີ້ລູກຂ້ອຍນີ້ ຂ້ອຍບໍ່ເຄີຍໄປ ຢູ່ບ້ານນີ້ ເຈົ້າໄປ ເຈົ້າມີເງິນ. ຈົນ ອໍ ມີແຕ່ລູກໄປ? ບໍ່ ລູກຂ້ອຍມັນບໍ່ເຄີຍໄປ. ເຈົ້າກໍບໍ່ເຄີຍ? ຂ້ອຍລະບໍ່ເຄີຍໄປ. ໂອ້ ບໍ່ເຄີຍເຂົ້າໃນເມືອງ ພີ່ນ້ອງເອີຍ ບໍ່ເຄີຍໄປຕະຫຼອດຕະລີ. ຈົນຄົນຢູ່ບ້ານເຮັດຂ້ອຍ ຈົນຂ້ອຍຈົນນ້ຳຕາຍ້ອຍ. ເຮັດແນວໃດ? ເຮັດ ກໍໃຫ້ສົ່ງເສື້ອໃຫ້ຂ້ອຍ ຂ້ອຍໄປຫຼິ້ນ ໄປຫຼິ້ນ ໃຫ້ກໍສອງສາມຜືນ ເສື້ອຂ້ອຍກໍຈົນດີໃຈ. ເຂົາບໍ່ໄດ້ເຮັດເຈົ້າດອກນະ ເຂົາໃຫ້ເຈົ້າ ເຂົາອີດູສົງສານ. ກໍດີແຫຼະ. ສົງສານນີ້ຫຍັງກະເອົາ ເສື້ອຂາດ. ບໍ່ ບໍ່ແມ່ນເສື້ອຂາດ ສົ່ງເສື້ອກະຂ້ອຍໄປເບິ່ງ ເມືອເບິ່ງເຮືອນຂ້ອຍ ມີແຕ່ຂີ້ເປັດຂີ້ໄກ່ ສົງສານອີ່ຫຍັງ? ເຂົາເອົາໃຫ້ຫັ້ນໃດ? ເອົາໃຫ້ຂ້ອຍ ຄົນຢູ່ບ້ານເຮັດຂ້ອຍໄດ໋. ຂ້ອຍຈົນນ້ຳຕາຍ້ອຍ ນອນມື້ຄືນ. ບໍ່ໄດ້ແມ່ນເສື້ອໃໝ່ ເສື້ອເກົ່າໆ ເສື້ອທີ່ ເສື້ອເກົ່າ ບໍ່ແມ່ນເສື້ອໃໝ່ ເສື້ອເກັບໃນຂີ້ດິນ ຂີ້ເປັດຂີ້ໄກ່ນີ້ນະ. ໂດຍ. ເອົາໄປໃຫ້ຊຸມເຈົ້າໃສ່. ອອນຂ້ອຍໃສ່. ເຈົ້າກໍໃສ່? ບໍ່ ຂ້ອຍບໍ່ໃສ່. ນະ ໂອ້ ເຂົາເຮັດວ່າຊັ້ນເນາະ ເຂົາຮ້ອງມາເອົາເສື້ອຜ້າຊີ້ນະ. ໂດຍ. ແລ້ວກໍມີແຕ່ຂີ້ເປັດຂີ້ໄກ່ເຕັມ ເຂົາກໍໃຫ້ ຈົນເຕັມ. ຂ້ອຍເມືອເບິ່ງຢູ່ເຮືອນຂ້ອຍ ຈົນຂ້ອຍ ຈົນລູກຂ້ອຍ ຈົນດີໃຈ ແມ່ສົ່ງເສື້ອຢູ່ໃສເຈົ້າໄດ້ ສົ່ງເສື້ອຄົນຢູ່ບ້ານນີ້ໃຫ້ຂ້ອຍ ຂ້ອຍບໍ່ມີ. ເລີຍໄດ້ມາປືດເບິ່ງແລ້ວ ມີແຕ່ຂີ້ເປັດຂີ້ໄກ່. ໂດຍ. ເຈົ້າລະໄຫ້ບັດນີ້ເນາະ. ໄຫ້ ຈົນໄຫ້ ຈົນ ເຫຼືອໃຈ ເຫຼືອໃຈ ຈົນຄິດ ຈົນນອນ ຈົນນ້ຳຕາຍ້ອຍ. ຄິດຍ້ອນເຮົາທຸກເຮົາຍາກນີ້ແຫຼະເນາະ. ໂດຍ. ຈົນເຫຼືອໃຈ ຈົນລູກເອີຍ ຄັນເຈົ້າຄອຍລ້ຽງໃຫຍ່ມັນໄປທຳງານເດີລູກ. ໂດຍ. ຈົນຂ້ອຍ ຈົນຄິດ ຈົນນ້ຳຕາຍ້ອຍ ຄິດກໍວ່າ ໃຫ້ຂ້ອຍສົ່ງເສື້ອຈົນຂີ້ເປັດຂີ້ໄກ່. ຂາດໆກິດໆນີ້ເນາະ ແລ້ວມີຂີ້ເປັດຂີ້ໄກ່ນຳເນາະ. ໂດຍ. ເຂົາຄິດວ່າເຈົ້າບໍ່ມີເສື້ອຜ້າ ເຂົາກໍມາແຮງຊ້ຳໃສ່ເນາະ. ໂດຍ. ຖ້າໃຫ້ກະບໍ່ມີຂີ້ເປັດຂີ້ໄກ່ ກະຂາດໆກະເອົາດອກ ແຕ່ມັນຂໍບໍ່ມີຂີ້ເປັດຂີ້ໄກ່ເນາະ ບໍ່ຕິດຂີ້ດອກຂີ້ດິນຈັ່ງຊີ້ເຫີ. ໂດຍ. ອັນນີ້ມີຂີ້ເປັດຂີ້ໄກ່ກະເອົາໃຫ້ຈັ່ງຊີ້ເນາະ. ໂດຍ. ມັນກະຍາກແດ່. ເອົາ ພີ່ນ້ອງເອີຍ. ໂດຍ. ນີ້ແຫຼະເລື່ອງລາວຊີວິດຂອງອັນທາງສາວລີກັບມື້ນີ້ ຈົນຄັນຂ້ອຍເວົ້າແຕ່ກີ້ ຈົນຂ້ອຍຈົນແບບວ່າມັນມີບ່ອນຢູ່. ບໍ່ ຄິດແຕ່ໄດ້ຜົວ. ຈົນຄິດຂ້ອຍຈົນຢາກຕາຍ. ເຈົ້າຈົນຢາກຕາຍພຸ້ນ. ໂດຍ. ຄວາມຄິດຂອງເຈົ້າຈົນຢາກຕາຍ. ໂດຍ. ແລ້ວຂ້ອຍທໍລະມານ ຈົນລ້ຽງລູກ ຈົນລ້ຽງຜູ້ດຽວນີ້ຈົນໃຫຍ່ສ່ຳນີ້. ຈົນອົດພະຍາຍາມ. ອໍ ເຈົ້າລ້ຽງລູກຜູ້ດຽວ? ລ້ຽງລູກຜູ້ດຽວ. ອໍ ຄິດວ່າລູກຄົນດຽວຊັ້ນດອກ ບໍ່ແມ່ນເນາະ ລູກເຈົ້າເປັນຜູ້ລ້ຽງລູກຜູ້ດຽວເນາະ. ໂດຍ. ເຂົ້າໃຈຍາກຢູ່ເດ້ພີ່ນ້ອງ ລ້ຽງລູກຜູ້ດຽວນີ້ກໍໄດ້ ໝາຍຄວາມວ່າຜົວກັບອັນນ່າໄລ່ໜີ ຈົນໄດ້ລ້ຽງລູກຜູ້ດຽວ ສ່ຳວ່າມີຜົວກະ ສ່ຳວ່າອັນ ສ່ຳບໍ່ມີ ສ່ຳບໍ່ມີ ວ່າຊັ້ນເນາະ. ຜົວກໍຢູ່ນຳຜົວກໍ ເອົາ ໂອເຄ ພີ່ນ້ອງເອີຍ ບັດນີ້ ເອົາ ສະບາຍດີ ປ້າພອນ. ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ເອົາ ສູ້ໆເດີ. ໂດຍ. ໃຫ້ກຳລັງໃຈຄືເກົ່າເນາະ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍເນາະ. ມາ ຮະ? ມະຂາມນີ້ ແລ້ວມີມະຂາມໃຫ້ ເອົາໄວ້ກິນຊະ. ບໍ່ ຮະ? ຂ້ອຍລະນ້ຳໃຈເຈົ້າ ຄິດຮອດເຈົ້າ. ແລ້ວຄິດຮອດຂ້ອຍອີກເດ້ ປ້າພອນ. ເຈົ້າວ່າແນວໃດບັດນີ້? ເຈົ້າລະນຳຂ້ອຍກໍຈົນຄູ່ມື້ນີ້. ໂດຍ ໂດຍ ໂດຍ. ບໍ່ມີຫຍັງກໍໃຫ້ອັນນີ້. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເອົາ ສູ້ໆຕໍ່ໄປ ຊີມເບິ່ງດູ ປ້າພອນ. ໂອ້ຍ ພີ່ນ້ອງເອີຍ ຄັນບໍ່ເຊື່ອຂ້ອຍເວົ້າ ເຮັດແນວໃດລະບາດນີ້? ລູກຂ້ອຍ ຄິດຮອດຂ້ອຍ ໄປຂໍ ເອົາ ຊິໃຫ້ຄ່າຂະໜົມເດີຊັ້ນເດີ. ໂອ້ຍ ບໍ່ໄດ້. ຮະ? ເຈົ້າບໍ່ໃຫ້ກະຢ່າ. ບໍ່ໃຫ້ກະຢ່າ. ໂດຍ. ໂອ້ຍ ຈັກຊິວ່າຈັ່ງໃດແຫຼະຊະ ເຫັນອີ່ຫຼ້າໄປຂຶ້ນໝາກຂາມ ກໍຢາກໃຫ້ເພິ່ນຊື້ຂະໜົມກິນເດີ. ໂດຍ. ເອົາ ຊະຊິໃຫ້ຈັກ 20 ພັນເນາະ. ໂດຍ. ເພາະວ່າທີ່ຈິງກະ ຊ່ຳນີ້ກະ 10 ພັນເຂົາຊື້ນະ ແຕ່ໃຫ້ ເຂົາຂາຍ ແມ່ນເຂົາຊື້ພີ່ນ້ອງເອີຍ ເຂົາຂາຍ ຊິໃຫ້ 20 ພັນເດີ. ໂດຍ. ໂອ້ ພີ່ນ້ອງເອີຍ ມັນກໍໜ້ອຍບໍ່ຫຼາຍ. ເຈົ້າກິນເຂົ້າແລ້ວບໍ່? ເອົານີ້ ພີ່ນ້ອງເອີຍ ສາທຸ. ເອົາ ພີ່ນ້ອງເອີຍ ໃຫ້ຂ້າມຂ້າມເດີ ໃຜໄປຂຶ້ນ ຢ່າແຍ່ງກັນເດີ ຊື້ຂະໜົມມາກິນນຳກັນເດີ. ໂດຍ. ມື້ນີ້ບໍ່ມີຂອງຝາກຂອງຕ້ອນ ເພິ່ນກໍເອົາ ເພິ່ນກໍຕ້ອນເຮົາອີກນີ້ ພີ່ນ້ອງເອີຍ ເອົ້າ. ໂອ້ ຂ້ອຍກໍດີໃຈແລ້ວ ຊິໄດ້ ຈົນຂ້ອຍລະເຫັນດີເຫັນຊອບເຈົ້ານີ້. ຮະ? ຂ້ອຍກໍເຫັນດີ ເຫັນດີເຫັນຊອບ ເຮັດແນວໃດບັດນີ້? ເຫັນດີ ເຈົ້າກໍຄຶດຂ້ອຍກໍທຸກຍາກ. ໂອ້ ຟັງຍາກກໍໄດ້ພີ່ນ້ອງ ເຫັນດີເຫັນຊອບວ່າຊັ້ນ. ໂອ້ ຕາຍແລ້ວ ແນວໃດກໍຂ້ອຍບໍ່ເຂົ້າໃຈ. ຂ້ອຍກໍຄຶດຫຼາຍຢູ່ໄດ໋ນີ້ ເຫັນດີເຫັນຊອບຢູ່ພີ່ນ້ອງເອີຍເນາະ. ເອົ້າ ບໍ່ເປັນຫຍັງ ສູ້ໄປເດີ. ໂດຍ. ເອົ້າ ດີມົກດີໃຈນຳຫັ້ນແຫຼະ. ດີມົກດີໃຈແລ້ວ. ເຫັນດີເຫັນຊອບນຳຂ້ອຍແນວໃດຄວາມໝາຍນີ້ ໂດຍ ເນາະ. ເອົາ ໂອເຄເດີ. ໂອເຄ. ໂອ້ຍ ພີ່ນ້ອງເອີຍ ຕາຍແລ້ວບາດນີ້. ເອົ້າ. ໂດຍ ສະບາຍດີ. ເອົ້າ. ສະບາຍດີ. ສະບາຍດີພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບກ່ອນເນາະ ແຕ່ພຽງເທົ່ານີ້ ພົບພໍ້ກັນໃໝ່ຄລິບໜ້າເນາະ. ໂດຍ. ມື້ອື່ນຕຽມຕົວເດີ ເຮັດເຮືອນເດີ. ເອົ້າ ມື້ແລກມາແຈ້ງຂ່າວດີເບິດເທົ່ານີ້ແຫຼະພີ່ນ້ອງເອີຍເນາະ. ໂດຍ. ພົບພໍ້ກັນໃໝ່ ອັນ ຄລິບໜ້າພີ່ນ້ອງເອີຍເນາະ. ມື້ອື່ນຊິມາເຮັດກະຕ໊ອບໃຫ້ເພິ່ນ. ເອົ້າ ບາຍບາຍ. ໂດຍ.